ເຄ ສະບາຍດີ ມາສືບຕໍ່ສຳລັບການເຮັດເມນູ ເຮົາກໍເຮັດໄປແລ້ວເນາະ. ບາດນີ້ເຮົາຈະມາໃສ່ຮູບພາບສ່ວນຫົວໂຕນີ້ ໃຫ້ມີຮູບພາບຢູ່ໃນເຮດເດີເນາະ. ເຮົາມາເບິ່ງວ່າການໃສ່ຮູບພາບເຮດເດີເຮັດແບບໃດເນາະ. ໃຫ້ນັກສຶກສາເຂົ້າໄປສ່ວນຂອງແບັກເອັນ ບໍລິຫານຈັດການ ເລືອກເປັນທີມໂຕນີ້ເນາະ. ແລ້ວໃຫ້ໄປທີ່ເລເອົາ ກົດໃສ່ເລເອົາເນາະ. ເລເອົາ ເຮົາຈະເຫັນຄຳວ່າເຮດເດີ ເຫັນບໍ່? ໂຕນີ້ຄືເຮດເດີ ແລ້ວກົດເອດິດຢູ່ນີ້ ກົດເຂົ້າໄປເລີຍ. ເຮົາຈະເຫັນວ່າສ່ວນທີ່ມັນສະແດງຢູ່ເທິງເຮດເດີ ເຮົາຂຽນວ່າຄຳວ່າຂ່າວສານເນາະ ເຫັນບໍ່? ມັນຈະສະແດງຂ່າວສານໂຕນີ້. ບັດນີ້ເຮົາຈະມາແກ້ໄຂໂຕນີ້ ແກ້ໄຂ. ຫຼັງຈາກເຮົາກົດໃສ່ເອດິດບ່ອນເຮດເດີນີ້ແລ້ວ ມັນຈະມີຄຳວ່າບຣາວນີ້ເນາະ ເພື່ອເລືອກເອົາຮູບພາບ from your computer ສະເລັກເອົາຮູບພາບຈາກຄອມພິວເຕີ. ເຮົາຈະເລືອກຮູບທີ່ເຄີຍຕັ້ງຄ່າໄວ້ ທີ່ເໝາະສົມກັບໜ້າຈໍໂຕນີ້ເນາະ. ເຮົາຈະຮູບໂຕນີ້ ດຽວເຮົາຈະໂພສລົງໃນກຸ່ມ ໃນກ້ອງວິດີໂອເນາະ ໃຫ້ນັກສຶກສາເອົາຮູບໂຕນີ້ໄປເປັນຕົວຢ່າງກໍໄດ້. ກໍໂອເຄໄປເລີຍ ເຮດເດີ ມັນກໍຈະໝູນຢູ່ນີ້ເນາະ. ຕອນນີ້ເປັນການເອົາຮູບພາບເຂົ້າໃນສ່ວນຫົວ. ຮູບພາບນີ້ເຮົາຕ້ອງຕົກແຕ່ງກ່ອນເນາະ. ຜູ້ໃດມີຄວາມສາມາດໃນການຕົກແຕ່ງກໍສາມາດຕົກແຕ່ງໄດ້ ຕົກແຕ່ງຮູບພາບໃຫ້ສວຍງາມ ກ່ຽວກັບບລັອກຂອງເຮົາວ່າຂຽນກ່ຽວກັບຫຍັງ ເຮົາຕ້ອງເຮັດຮູບພາບໃຫ້ມັນສື່ເຖິງບົດຄວາມ ເນື້ອຄວາມທີ່ເຮົາຂຽນນັ້ນເນາະ. ໂອ້ຍ ໂດດຊ້າແທ້ເນາະ ເຮັດຊ້າໜ້ອຍໜຶ່ງ. ແລ້ວຫຼັງຈາກລໍຖ້າມັນໂຫຼດເນາະ ຖ້າໂຫຼດໜ້ອຍໜຶ່ງ. ໂອເຄແລ້ວ ໂຫຼດແລ້ວຕອນນີ້. ເປັນຫຍັງ? ຫຼັງຈາກມັນໂຫຼດແລ້ວ ເຮົາກໍເຊບເນາະ ໃຫ້ເຮົາກົດເຊບໂຕນີ້. ເຊບແລ້ວ ຈະບອກວ່າເຊບອາເຣນເມັນໂຕນີ້ ອາເຣນເມັນໂຕນີ້ ເຊບອີກເທື່ອໜຶ່ງເນາະ. ແລ້ວເຮົາກັບມາໜ້າທີ່ສະແດງຜົນເນາະ. ຕອນນີ້ບໍ່ທັນມີຫຍັງ ບໍ່ທັນມີຮູບພາບຂຶ້ນມາ. ເຮົາກົດຣີເຟຣຊໂຕນີ້ ຣີໂຫຼດເນາະ. ກົດຣີເຟຣຊ ຣີໂຫຼດ ຮູບພາບເຮົາກໍຈະມາສະແດງຢູ່ນີ້ແຫຼະເນາະ. ເຮົາເບິ່ງວ່າຮູບພາບອາດຈະໃຫຍ່ໄປເນາະ ແລ້ວເຮົາກໍສາມາດປັບໄຊໂຕນີ້ໃຫ້ອອກເຕັມໜ້າຈໍໄດ້ເນາະ. ເຮົາມາເບິ່ງການປັບໄຊໂຕນີ້ໃຫ້ເໝາະສົມກັບຮູບພາບ. ແຕ່ຖ້າຢາກໄດ້ຂະໜາດສ່ຳນີ້ ຕ້ອງໄປປັບຮູບພາບໃຫ້ນ້ອຍລົງເນາະ ຂະໜາດຮູບພາບ. ກັບເຂົ້າມາທີ່ທີມ ໄປທີ່ທີມເນາະ ທີມ ເພາະວ່າທີມເຮົາເລືອກໂຕນີ້ ເຫັນບໍ່ ຮູບພາບມັນຈະກ່າຍອອກມາຈາກໜ້າຈໍ ບໍ່ງາມ. ໃຫ້ເຮົາມາປັບໄຊໂຕນີ້ ຄັສຕອມໄຊ ກົດໃສ່ຄັສຕອມ ແລ້ວໄປທີ່ແອັດຈັສວິດໂຕນີ້ເນາະ ມັນຈະມີຕົວຢ່າງໃຫ້ເບິ່ງຢູ່ນີ້ ກົດໃສ່ເລີຍ. ໂຕນີ້ຂະໜາດຂອງເຮົາ ຄວາມກວ້າງຂອງເຮົາຢູ່ທີ່ 960 ພິກເຊວ ເຮົາຈະເພີ່ມຂະໜາດ ອັນນີ້ແມ່ນເພີ່ມຂະໜາດໄຊຂອງບລັອກໃຫ້ກວ້າງອອກມາ. ເຫັນບໍ່ ຮູບມັນຈະເລື່ອນ ເຮົາດຶງໂຕນີ້ ຕູດມາໃຫ້ມັນເຕັມໜ້າຈໍພໍດີກັບໜ້າຈໍເຮົາ. ໂອເຄ ປະມານ 1240 ເນາະ. ໂອເຄ ສ່ຳນີ້ ຂະໜາດໄຊຂອງເຮົາກໍຈະກວ້າງຂຶ້ນ. ອັນນີ້ຄືຂະໜາດຂອງໄຊບາໂຕນີ້ ໄຊບາແມ່ນດ້ານຂ້າງ ເຫັນບໍ່? ດ້ານຂ້າງເຮົາຊິເອົານ້ອຍເອົາໃຫຍ່ສ່ຳໃດ? ໄຊບາ ໄຊບາແມ່ນຂ້າງນີ້ ໄຊບາເລັບ ເຮົາຈະເອົາປະມານນີ້ເນາະ ປັບເອົາ. ໂອເຄ ສ່ຳນີ້ລະ ກໍເຊບໄປ ແອັບພລາຍທູບລັອກ ເຮົາກົດແອັບພລາຍທູບລັອກ ມັນກໍຈະບັນທຶກໃຫ້. ຈາກນັ້ນກົດແບັກທູບລັອກເນາະ ກັບຄືນໄປສູ່ບລັອກ ກັບໄປສູ່ໜ້າບໍລິຫານຈັດການ. ເຮົາມາເບິ່ງຕົວໃນສ່ວນຕົວສະແດງຜົນເປັນ ເດັສທັອບກໍໂອເຄເນາະ ໃຊ້ງານໄດ້. ບາດນີ້ເຮົາມາຣີເຟຣຊເບິ່ງວ່າສິ່ງທີ່ເຮົາປ່ຽນຂະໜາດໄປ ຫຼັງຈາກຕອນນີ້ຮູບມັນຮູ້ສຶກວ່າໃຫຍ່ເກີນໄປ ເຫັນບໍ່? ໃຫ້ເຮົາຣີໂຫຼດບາດນີ້ ກົດຣີໂຫຼດ ຣີເຟຣຊອີກເທື່ອໜຶ່ງ ຮູບກໍຈະມາຕົງກັບຕົວນີ້ເນາະ ກັບໜ້າຈໍ ກະມີສີສັນສວຍງາມອີກແບບໜຶ່ງເນາະ ໃຫ້ນັກສຶກສາໄປປັບຂະຫຍາຍ. ສ່ວນຕົວນີ້ເຮົາສາມາດເຊື່ອງໄວ້ທາງຫຼັງກໍໄດ້ ຫຼືວ່າບໍ່ໃສ່ເລີຍກໍໄດ້ເນາະ. ແຕ່ຖ້າເຮົາຕົກແຕ່ງຮູບມາແລ້ວ ເຮົາບໍ່ໃສ່ຕົວນີ້. ຖ້າບໍ່ຕ້ອງການໃສ່ ເຮົາເຂົ້າມາຄືເກົ່າ ເຂົ້າໄປທີ່ເລເອົາ ແລ້ວມາທີ່ເຮັດເດີ ມັນຈະບອກຢູ່ນີ້ເນາະ Have Description ຕົວນີ້ ຊ້ອນເອົາໄວ້ທາງລຸ່ມ ຫຼືວ່າລຶບຖິ້ມກໍໄດ້ຕົວນີ້ເນາະ. ເຊບ ແລ້ວກໍບັນທຶກ ແລ້ວກໍມາຣີເຟຣຊເບິ່ງ. ຈະເວັ້ນລະ ຂໍ້ຄວາມຕົວເຮົາຂຽນຢູ່ເທິງ ຈະມີແຕ່ຮູບພາບທີ່ເຮົາຕົກແຕ່ງ ກໍສວຍງາມເປັນສະໄຕອີກແບບໜຶ່ງ. ໂອເຄ ໃຫ້ນັກສຶກສາເຮັດຕາມ ແລ້ວກໍເຮັດໃຫ້ມັນໄດ້ເນາະ. ເຮົາຈະໄດ້ເຂົ້າໄປກວດສອບເບິ່ງເລື້ອຍໆ ເປັນໄລຍະ. ໂອເຄ ຂໍຂອບໃຈເນາະ.